ລົດຈັກຂ້າມໄປຝັ່ງພະມ້າເດີພີ່ນ້ອງເດີ ເຫັນບໍ່? ດຽວເອົາກ້ອງໂກໂປຣເຊື່ອມໄວ້ຢູ່ໃນຄໍເສື້ອເດີພີ່ນ້ອງເດີ. ບໍ່ແນ່ໃຈວ່າມັນຊິອອກມາເປັນຈັ່ງໃດ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາເຖິງໝູ່ບ້ານຊຽງແຂງແລ້ວ ເຮົາຊິເດີນທາງໄປຍັງທ່າເຮືອສົບຫຼວຍ ແລ້ວກໍຊິຂ້າມໄປຍັງຝັ່ງພະມ້າ. ອັນນີ້ຈະເປັນເມືອງຂັນເດີ ເມືອງຂັນມັນຈະຂຶ້ນກັບເຂດປົກຄອງເຂດ 4 ຂອງພະມ້ານະ ເມືອງລາເນາະ ເມືອງລາ. ຄືຕອນນີ້ເຮົາຊິເດີນທາງໄປ ຕອນນີ້ເຮົາຊິເຊົ່າເຮືອຂອງຊາວບ້ານເຂົາໄປເນາະ. ອັນນີ້ຈະເປັນໝູ່ບ້ານຊຽງແຂງ ຈະເປັນໝູ່ບ້ານເກົ່າແກ່ທີ່ຂຶ້ນກັບເມືອງສິງເນາະ. ເລົ່າລືກັນວ່າກ່ອນຊິມີເມືອງສິງນີ້ ເຂົາມາຕັ້ງຖິ່ນຖານຢູ່ພີ້ເນາະ ພວກເຈົ້າ ພວກອີ່ຫຍັງຫັ້ນນະ ຄົນອັນມາຕັ້ງອານາຈັກເມືອງສິງເນາະ ກໍມາພີ້ກ່ອນ. ຢູ່ນີ້ເນາະ ນີ້ຈະເປັນໝູ່ບ້ານ ເຄີຍມາແລ້ວແຫຼະ ເຄີຍມາຄັ້ງໜຶ່ງ ອັນນີ້ຄັ້ງທີສອງເນາະ. ແຕ່ວ່າຕອນນີ້ເຮົາຊິຂ້າມໄປພະມ້າກັນນີ້ ມານຳຫົວໜ້າ ຫົວໜ້າ ຫົວໜ້າຊິໄປຫຍັງ? ໄປຂ້າມໄປພະມ້າ ໄປຫຼິ້ນຫາພີ່ນ້ອງ. ນີ້ເພິ່ນບໍ່ເຄີຍມາຈັກເທື່ອເນາະ ແລ້ວກໍພາເພິ່ນມາເນາະ ມາສຳຫຼວດເສັ້ນທາງ ສຳຫຼວດເສັ້ນທາງ. ດຽວຊິຖ່າຍບັນຍາກາດແບບວ່າສອງຂ້າງທາງເນາະ ໃຫ້ທຸກຄົນໄດ້ຮັບໄດ້ຊົມກັນ. ຮູ້ສຶກວ່ານີ້ ໂຕນັ້ນຈະເປັນປ້ອມຍາມຂອງທະຫານເນາະ ປ້ອມຍາມທະຫານ ເຫັນບໍ່ ຂອງພະມ້າ ຝັ່ງພະມ້າເນາະ. ເຂົາຈະມີກອງທັບເປັນຂອງຕົວເອງເດ້ພີ່ນ້ອງເອີຍ ອັນນີ້ເນາະ ເປັນເຂດ 4 ເຂດ 4 ແລ້ວກໍຂຶ້ນໄປທາງພຸ້ນປະມານຊົ່ວໂມງໜຶ່ງເບາະ ຮອດຈີນ ສິບສອງປັນນານະ. ໃກ້ໆກັນຈະເປັນສາມຫຼ່ຽມ ຈະເປັນຊາຍແດນເນາະ ລາວ ມຽນມາ. ນີ້ ເຮືອຂອງຊາວບ້ານກໍຈະຈອດໄວ້ເຕັມ ສຸດຍອດເລີຍ. ນີ້ຄືການເດີນທາງ ການຜະຈົນໄພໄປຍັງພະມ້າ ຄັ້ງແລກທີ່ມາທາງນີ້ເນາະ ຊິຂ້າມໄປເນາະ ແຕ່ບ່ອນອື່ນເຮົາເຄີຍຂ້າມຢູ່ແລ້ວ ໄປພະມ້າກໍໄດ້. ໂອເຄ ນີ້ ຍູ້ເອົາ ຍູ້ເອົາ ລົງກ່ອນ ລົງກ່ອນ. ເອີ ໄດ້ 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 ຈັບ ຈັບ ສອງຄົນຂຶ້ນໄປເລີຍໜຶ່ງ. ນີ້ ເຮົາຊິເອົາເຂົ້າເຮືອໄປແບບນີ້ ພີ່ນ້ອງຊາວບ້ານ ຊາວບ້ານນັ້ນບອກວ່າປອດໄພ ບໍ່ເປັນຫຍັງ. ໄປເອົາໃນໄງນະ ຂີກອອກໄປເລີຍ ຍົກ ຍົກ ຍົກ. ເອົາເຂົ້າໄປກາງມັນເນາະ ເອີ ກາງຄັນ. ເອີ ໄດ້ເລີຍ ເດີ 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 ເອີ ກຳຄັດເອົາ. ຍົກກົ້ນມັນຂຶ້ນກ່ອນເນາະ ເອົາມາໄປເບິ່ງ ເອີຍ ຢ້ານຄືບໍ່ ຕົວຈິ້ມຄືໃຫຍ່ເກີນ ເອີຍ ໂຊ ໜຶ່ງ ສອງ ລາກໄປ ລາກໄປ ໜຶ່ງ ສອງ ໂອ້ ດຽວເອົາແຕ່ລະທາງຕົວນີ້ ອັນນີ້ສູງນີ້ ດຽວເອົາແຕ່ທາງຕົວນີ້ ໂອ້ຍ ເອີ ນີ້ ເອົາ ໄດ້ແລ້ວກະ ນີ້ຍົກທາງເໜືອນີ້ນະ ຊິເອົາເຂົ້າໄປອີກອະ ໂອ້ຍ ຍມຄາດ ໂອ້ຍ ເອີ ໄປນີ້ລະ ເອີ ປິດນ້ຳມັນ ເອົາໄມ້ມັນລະ ປິດນ້ຳມັນ ເອົາ ເອົານ້ຳມັນ ນ້ຳມັນນະ ປິດ ເອີ ປິດລະ ມັນຕ້ອງເປີດເດີ ເອີ ຍົກມາໄປນີ້ໜຶ່ງ ເອົາໄດ້ປິດອັນນີ້ ເອີ ຢ່າໃຫ້ມັນອອກ ເອີ ເອີ ອີກກໍໄດ້ ອີກກໍໄດ້ ໂອ້ ມັນປິດແຕກກະ ກັບ ນີ້ແຕກກະ ກັບຕົວໃດ ນີ້ກັບນີ້ ມັນແຕກ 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 ມັນແຕກໄດ້ ເອີ ແຕກໄດ້. ຄືຕອນນີ້ເຮົາກຳລັງ ຊິຂີ່ເຮືອເນາະ ອອກເດີນທາງໄປຍັງທ່າເຮືອສົບໂລຍ. ທ່າເຮືອສົບໂລຍນັ້ນຈະຂຶ້ນກັບເມືອງລອງເນາະ ແມ່ນບໍ່ອ້າຍນານ? ເມືອງລອງ ຂຶ້ນກັບເມືອງລອງເດີທຸກຄົນເດີ. ບໍ່ເຂົ້າເມືອງເຮົາລະ. ເຮົາຊິລົງໄປຮອດພຸ້ນ ແລ້ວກໍໄປຮອດ ເຮົາຊິເຂົ້າໄປໃຫ້ ຕມ ໄປເຮັດໃບໜ້ອຍໜຶ່ງ ແລ້ວກໍຂ້າມໄປເລີຍ ເພາະວ່າທາງພຸ້ນຈະມີພີ່ນ້ອງມາຖ້າຮັບຢູ່ແລ້ວນະ ພີ່ນ້ອງເປັນນ້າບ່າວຂອງສາວຄູ ເຫັນທີ່ບອກໄປເນາະ ເພິ່ນຊິມາຮັບ. ໂອ້ ລົດຈັກກໍເອົາຂຶ້ນເຮືອແລ້ວນີ້ນະ. ກຽມຊິອອກເດີນທາງແລ້ວ. ພຸ້ນ ອັນນັ້ນແມ່ນໂຊເຟີໃຫ້ໃຫຍ່ພຸ້ນ. ໄປຕະເບຍ. ອັນນີ້ຈະເປັນພະມ້າເດີທຸກຄົນເດີ. ລົດຈັກນີ້ເອົາໄປໃສ່ແບບນີ້ເລີຍ ເຫັນບໍ່? ໂອ້ ສຸດຍອດ ສຸດຍອດ. ນ້ຳໂຂງຕອນນີ້ຄ່ອນຂ້າງສາຍໆ ເພາະມັນຈະເປັນໜ້າແລ້ງພີ່ນ້ອງ. ອັນນີ້ຈະເປັນເສັ້ນທາງຂຶ້ນໄປບ້ານຜາງົວ ເມືອງລອງ ຫຼວງນ້ຳທາເດີ. ນີ້ຈະເປັນບ້ານມອກເນາະ ເຂົາວ່າບ້ານມອກເນາະ ເປັນອັນເຜົ່າແມ່ນຫຍັງບໍ່ຈັກເນາະ ແຕ່ວ່າຢູ່ຝັ່ງພະມ້າເດີນີ້ເດີ ເຫັນມີວັດຢູ່ ເຫັນບໍ່? ອັນນີ້ຈະເປັນຝັ່ງພະມ້າ ແລ້ວຝັ່ງລາວນີ້ພີ້. ຕອນນີ້ໃກ້ຊິຮອດທ່າເຮືອສົບຫຼວຍແລ້ວພີ່ນ້ອງເອີຍ. ຮອດແລ້ວເນາະ. ນີ້ໆ ເຫັນລະ. ນີ້ແຫຼະ. ຕອນນີ້ເຮົາຊິຮອດທ່າເຮືອສົບຫຼວຍແລ້ວ. ຝັ່ງພະມ້ານີ້ມີໄຟຟ້າແລ້ວ ແຕ່ວ່າຝັ່ງລາວຍັງບໍ່ມີໄຟຟ້າເດີ. ຍັງໄງເອີຍ? ໂອ້ ທ່າເຮືອສົບຫຼວຍ ທ່າເຮືອສົບຫຼວຍເນາະ ຕອນນີ້ໃກ້ໄປເຖິງແລ້ວ ແລ້ວເຮົາຊິຂ້າມໄປຝັ່ງພະມ້າກັນພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດ. ອັນນີ້ຈະເປັນບ້ານຊີລີ ຂຶ້ນກັບເມືອງລອງ ຫຼວງນ້ຳທາ ຈະເປັນຊົນເຜົ່າບ້ານອາຄາເດີ ບ້ານຊີລີ. ຝັ່ງພະມ້າເດີ ນີ້ເດີ ຝັ່ງພະມ້ານີ້ ຝັ່ງລາວຈະຢູ່ຝັ່ງນີ້ເນາະ. ມ ລາວຢູ່ບ່ອນໃດ ສມ. ຕ້ອງໄດ້ໄປເຮັດໃບແມ່ນຫຍັງໂຫ ໃບຜ່ານແດນ ແລ້ວກະໃບຜ່ານແດນຊົ່ວຄາວເນາະ. ດຽວຊິຂ້າມໄປພຸ້ນ. ຮະ รู้จักล่ะ อ้ายเจอแล้ว อุ้ย แล้วรู้จัก รู้จักถอยอยู่แล้ว รู้จักเจออยู่แล้ว รู้จักเจออยู่แล้วนี่ ນີ້ ນີ້ ເບີໜຶ່ງໄປຮອດໃຕ້ ຂາຍເນີ ຂາຍທະຫານເນີ. ຕອນນີ້ເອົາລົດຈັກຂ້າມໄປຝັ່ງພະມ້າເດີພີ່ນ້ອງເດີ ເຫັນບໍ່? ຮະ ໝູ່ນີ້ກໍເອົາຄຳ ຮະ ຍາມປອກມາກເດີ ປອກມາກ. ຕອນນີ້ເຮົາເຂົ້າມາ ຂ້າມມາຝັ່ງພະມ້າເດີທຸກຄົນເດີ. ຮ້ານອາຫານສາຍນ້ຳເງິນລະຢາກກັນລະ. ທາງນີ້ເຂົາຄ່ອນຂ້າງເຄັ່ງຄັດເລື່ອງການຖ່າຍພາບແມ່ນຫຍັງນະ ກໍເລີຍວ່າໄດ້ເອົາກ້ອງໂກໂປ ໄດ້ເອົາກ້ອງໂກໂປເຊື່ອງໄວ້ຢູ່ໃນຄໍເສື້ອເດີພີ່ນ້ອງເດີ. ບໍ່ແນ່ໃຈວ່າມັນຊິອອກມາເປັນຈັ່ງໃດ. ຄັນຂ້າງໜ້າ ຄັນຂ້າງໜ້ານີ້ຈະເປັນລົດຂອງນ້າເບົາສາວຄູ. ອຍເຮົາ ເຊີສະດອງເຮົາ ເຊີສະດອງແລ້ວເກົາ ຄືຊິເກົາ ຕະແຄນະ ເຊີນອອກກະຢ່ານະ ງາຄົນມາຊິຍາມໄມ່ໄດ້ມາດອງເຮົາ. ໂອ້ ດູສະຕາມານີ້ ຮະ ກຳມາດູສະຕາມານີ້ ກຳມານີ້ ກຳມາ ກຳມາ ກຳມາ. ໂອ້ ຊົມ ຊົມນີ້ ຄອມເມັນແມ່ ຄອມເມັນແມ່ ສາທຸ ສາທຸ ຊົມ ຄອມເມັນແມ່ ຮະ ສະຈິປືທາຍານະ ຄອມເມັນແມ່ ຊົມຍາ ລາ ເມືອງຄັນແລ້ວກູຢືມມາ ໂອ້ ໂອ້ ລະບືນະ ລະບືໂລໂຈກາ. ລະບືໂລແຕ່ແມ່ນ ເມືອງຄັນຫາ ເມືອງຄັນ ເມືອງຄັນ ເວີຍ ດຽວນະ ກໍມີດາ. ອໍ ຫຼຸດຜ່ອນຄວາມໄວ. ກໍໝາຍເໝືອນເວລາຫັ້ນມາຫາມາລາວອະນະ ເຮົາຖືໜ້ານະ. ເຂົ້າມາໃນລະ. ເນາະ ໂອ້ ຈຸກອີກມາພຽວເດ້ ງາພຽມີເອເດພຽ ເນາະ ບໍ່ຈຸກມາ ບໍ່ຈຸກໝູ່ ທີ່ມັນນຳມາກວ່າຢູ່ຄັນ. ຕອນນີ້ເຮົາຊິອອກໄປອັນຕະຫຼາດໜ້ອຍໜຶ່ງ ຕະຫຼາດບໍ່ແມ່ນເມືອງຂັນເດີ ແມ່ນເມືອງເຊາະ ເມືອງຊໍ ເມືອງຊໍເນາະ. ອັນນີ້ເປັນອັນເປັນອ່າວຂອງອັນພໍ່ເຖົ້າ ນີ້ເປັນອ່າວຂອງອັນແມ່ເຖົ້າເນາະ ເປັນອ່າວຂອງອັນແມ່ມີຕູ້ ແມ່ຊາວຄູນະ. ນີ້ເບິ່ງແບບເປັນຄົນມີ ຄົນອັນເປັນເສດຖີຢູ່ພີ້ນະ ຫຼູຫຼາເວີຍ. ເບິ່ງແມ ພະລາຊະວັງ ມີລົດຫຼາຍຄັນ ຄ່ອນຂ້າງຄົນມີເນາະ. ໃນໝູ່ບ້ານນີ້ຄືວ່າຫຼັງນີ້ໃຫຍ່ສຸດເນາະ ແລ້ວກໍມີບ້ານເກົ່າແກ່ເດ້ ເບິ່ງແມ ບ້ານອາຂ່າເດ້ ບ້ານອາຂ່າດັ້ງເດີມເລີຍ. ຮະ ໂກໂປລາ. ໄປຄ່ອຍໆ ໄປຄ່ອຍໆ. ໂກໂປບອກແລ້ວ ເປັນຜິດສັງເກດເນາະ ວ່າເພິ່ນຖືມາສອງທາງ. ນີ້ ອັນນີ້ຈະເປັນເມືອງ ບໍ່ແມ່ນເມືອງຂັນ ຈະເປັນເມືອງຊໍ ເມືອງຊໍຊີ້ແຫຼະ ສຳນຽງມັນອອກຈະໄດ້ບໍ່ຮູ້ວ່າກໍ ມີໂບດໃຫຍ່ໆ ເຫັນບໍ່? ມີໂບດພີ່ນ້ອງ ໂບດບັກໃຫຍ່ ພະມ້າ ພະມ້າ ພະມ້າ. ໂອ້ ມາຮອດພະມ້າແລ້ວບັດນີ້ນະ. ຄືຕອນນີ້ເຮົາມາຊອກຊື້ເກີບຢູ່ພະມ້າທຸກຄົນ. ລາຄາໂຕນີ້ເທົ່າໃດ? 150. 150 ຫຍັງ? 150 ຢວນ. 150 ຢວນນະ ກໍເອົາເປັນເງິນຢວນໃຫ້ພີ່ນະ ເປັນເງິນຢວນເດີ. ເງິນຫຼາຍເທົ່າ ອັນນີ້ບໍ່ເງິນບໍ່ເປັນຕາໃຈນະ. ເອົາ ຖືກແລ້ວ 150 ຢວນ. ເບີນີ້ຖືກແລ້ວ ເບີຫຍັງພວກນີ້ ລອງເບິ່ງໄດ້ອະແມ່ຫຼົງ? ຮະ? ລອງເບິ່ງໄດ້ບໍ່? ໄດ້ເອົາ ໄດ້ເອົາ. ລອງເບິ່ງ ລອງ ເບິ່ງ. ນີ້ສ່ວນຫຼາຍຈະເປັນເມືອງ ອັນນີ້ຈະເປັນພີ່ນ້ອງໃຕ້ກັບອັນພີ່ນ້ອງອາຂ່າ. ດຽວລອງເບິ່ງກັນ. ລອງເບິ່ງ ລອງ. ພໍດີມາຕາມທາງເກືອບຂາດ ມາເລາະເຊັກເກີບເຊັກເຄື່ອງຢູ່ພະມ້າ ຖ້າໄລ່ເປັນ ຕີເປັນເງິນກີບກໍຕົກຢູ່ເກືອບ 500,000 ເນາະ. 470,000 470,000 ເນາະ. ໂອ້ 150 ຫຼຽນ 150 ພໍດີບໍ່? ເກືອບ 700-800 ບາດເດ້. ແພງ ແພງ.